ບາຍດີ ມື້ນີ້ມິສເຕີໄຊເຈີນີ ຢູ່ທີ່ຖ້ຳຈັງ ເມືອງວັງວຽງເນາະ. ສຳລັບບັນຍາກາດກະໃນຍາມຕອນເຊົ້າເນາະ ສຳລັບຄົນກະກຳລັງມາເນາະ ນີ້ເນາະ ແຈ້ງປີ້ຢູ່ນີ້ ບໍ່ຟ້າວຖິ້ມເນາະ ຈຸດແຈ້ງປີ້ ຈະເປັນບັນຍາກາດຂອງຖ້ຳສີສົ້ມເນາະ ຈະມີເຮືອນັກທ່ອງທ່ຽວທີ່ວ່າລ່ອງເຮືອ ແລ້ວເຂົາຈະໄປຮັບມາຄືນເນາະ. ຂະໜາດຕອນນີ້ປະມານເກືອບ 9 ໂມງເນາະ ອາກາດກໍຖືວ່າດີເນາະ ວິວທຳມະຊາດສວຍງາມ. ເຮືອກໍມີຕະຫຼອດເນາະ ເຮືອນັກທ່ອງທ່ຽວ. ແຕ່ບໍ່ຂາດເນາະ. ໂຕນີ້ກໍເປັນຂົວສີສົ້ມເນາະ ທີ່ວ່າໃຜມາຈະຕ້ອງໄດ້ຖ່າຍຮູບຢູ່ບໍລິເວນນີ້ ເປັນນັກທ່ອງທ່ຽວ. ທຳມະຊາດຖືວ່າສວຍງາມເນາະ. ບໍລິເວນຂົວສີສົ້ມ ແຕ່ວ່າຜູ້ໃດມານີ້ກະຖືວ່າຊິຜ່ານຈຸດນີ້ກະຍາກເຕີບເນາະ ເພາະວ່າຕ້ອງໄດ້ຖ່າຍຮູບຫຼາຍເນາະ. ມາແຕ່ 10 ຄັນ. ໝາກກ້ວຍມັນ ກິນໝາກກ້ວຍ ອາຫານເຊົ້າ ເຊົ້າ. ຊື້ປີ້ຂຶ້ນນະເຈົ້າ. ສາມຄົນ ສາມຄົນ ເອີ 15 ເນາະ. ຜູ້ໜຶ່ງ 15 ຫວາ? ຜູ້ໃຫຍ່ຄົນລາວ 10 ພັນ. ຄົນລາວນີ້ຍະ. ໂອ້ຍ ຮອດແລ້ວ. ທາງເຂົ້າກໍຊິມີຂໍ້ຫ້າມຕ່າງໆເນາະ ສຳຄັນແມ່ນບໍ່ໃຫ້ເອົາຂີ້ເຫຍື້ອເຂົ້າໄປ ຫຼືວ່າອາຫານເຂົ້າໄປເນາະ. ທາງເຂົ້ານີ້ເຮົາສາມາດບູຊາທູບທຽນໄດ້ເນາະ. ໂຕນີ້ເຮົາຊິບູຊາທູບທຽນເນາະ ທີ່ວ່າເຂົ້າໄປ ໂຕນີ້ຕາມສັດທາເນາະ. ກຳລັງຊິພາເຂົ້າຖ້ຳເດີພີ່ນ້ອງ. ນີ້ຊິເປັນບັນຍາກາດພາຍໃນຖ້ຳເນາະ ກະຊິມືດຄຶ້ມໜ້ອຍໜຶ່ງ. ສົ້ນສູງມັນກໍດີ ທຳສະໄຕຖ່າຍຮູບມາມ່ວນ ໂອ້ຍ. ດຽວເຮົາໄປເບື້ອງນີ້ເລີຍກ່ອນ ເບື້ອງຊ້າຍ. ສຳລັບຈຸດຊົມວິວ ເວລາເຂົ້າມາໃນຖ້ຳຈະມີສອງບ່ອນເນາະ ຈະມີທາງເບື້ອງຊ້າຍ ແລະ ເບື້ອງຂວາ. ເມື່ອຍ. ແຕ່ວ່າເຮົາເລືອກມາທາງເບື້ອງຊ້າຍເນາະ ຫຼັງຈາກນັ້ນເຮົາຈະມາເບິ່ງທາງເບື້ອງຂວາ ເບິ່ງບໍລິເວນພາຍໃນຖ້ຳເນາະ. ເຮົາເບິ່ງຄວາມສວຍງາມເນາະ ຫີນງອກຫີນຍ້ອຍ ຈະມີຄວາມເຫຼື້ອມໃນໂຕເນາະ ແຕ່ວ່າເຮົາພະຍາຍາມບໍ່ໃຫ້ໄປບາຍເນາະ ເພາະວ່າມັນຈະຢຸດເຊົາການຂະຫຍາຍໂຕ. ເຮົາເຂົ້າມາເບິ່ງທາງດ້ານໃນນີ້ເນາະ. ແຕ່ລະຈຸດມັນຈະມີດອກໄຟໃຫ້ເນາະ. ທາງນີ້ຊິແມ່ນຢູ່ສ່ວນທີ່ສຸດເນາະ. ບາດນີ້ເຮົາຊິມາເບິ່ງຟາກເບື້ອງຂວາເນາະ. ເຂົ້າມາຫຼາຍ. ເວລາມາລົງມາຈາກຖ້ຳເນາະ ເຮົາຈະເບິ່ງຈຸດນ້ຳໃສ ຈຸດນີ້ ເພິ່ນຈະໄດ້ເວລາລົງມາຈາກຖ້ຳ. ບອກເລີຍວ່າເປັນຈຸດນ້ຳໃສບູບູ. ເຮົາຊິລອງລົງໄປສຳຜັດເບິ່ງເນາະ. ຊິປ່ຽນ. ອນນີ້ກໍຖືວ່າປຽກເນາະ ຖືວ່ານ້ຳໃສເນາະ ບໍ່ເລິກ ແຕ່ວ່າກໍຕ້ອງລະວັງ ເພາະວ່າຫີນມັນເປັນຫີນມູນເນາະ. ແຕ່ວ່າຄັນເດັກນ້ອຍຫຼິ້ນກໍຕ້ອງມີຜູ້ໃຫຍ່ເບິ່ງ. ໂອເຄເນາະ ຖືວ່າຊິໄປຈຸດໃໝ່.